ໄດ້ທຸກຢ່າງ. ສະບາຍດີເດີເນາະ. ໂດຍ ສະບາຍດີ ສະບາຍດີ ບ່າວບອດ. ລູກເພິ່ນໃຫ້ຫາພໍ່ ມື້ນັ້ນເດ້ ເປີດໜ້າຕ່າງ ບໍ່ມີມືຈັບ ວ່າກັນເນາະ ກໍຄິດກ່ອນເນາະ. ແມ່ນ ສັງກະສົນ ວ່າເຮົາ ໄມ້ເຮົາມັນພ້ອມນີ້ເນາະ ສົນໄມ້ເຮົາກໍຕັດເອົາຕົວນັ້ນເນາະ ເປັນຊ່ວງໂລດເນາະ ຈັບໃສ່ແລ້ວເປັນຮູບເປັນຊ່ວງໂລດເນາະ ໄວເນາະ ເອີ. ເອົາ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ ບັນຍາກາດ ພີ່ນ້ອງເອີຍ ຝົນຕົກຝົນລິນ ບັດນີ້ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ເອົາ ມື້ເຊົ້ານີ້ກະທາງບ່າວຄຳຫຼ້າເພິ່ນກະເຈີນອີກ ພີ່ນ້ອງ ຝົນນີ້ກະເນາະ ພີ່ນ້ອງ ແຕ່ວ່າຝົນຕົກກະເລີຍໂຈະຊະກ່ອນ ພີ່ນ້ອງເອີຍເນາະ. ຕົກໄປລິນ ພີ່ນ້ອງເອີຍ ກະກັນຈອກ ພີ່ນ້ອງເອີຍ. ເຮົາ ມື້ນີ້ກະຊິພາກັນເອົາໄມ້ມາເຮັດເຮືອນຄົວໃຫ້ກັບທາງບ່າວຄຳຫຼ້າເພິ່ນ ພີ່ນ້ອງເອີຍ ມື້ນີ້ເນາະ. ເຈົ້າ ນີ້ເນາະ ກະໄມ້ສີ່ແປະ ພີ່ນ້ອງເອີຍ ເຮັດເສົາ ກະໄມ້ເສັ້ນ ພີ່ນ້ອງເອີຍ. ເລື້ອຍໆ ເພາະວ່າມັນຍັງມີນັ້ນຢູ່ ພີ່ນ້ອງເອີຍ ລອງເບິ່ງກ່ອນວ່າເຮົາຊິເຮັດຕໍ່ເຕີມໝ່ອງໃດແດ່ຫັ້ນນະ ເພາະວ່າດຽວເຮົາເບິ່ງກ່ອນວ່າໄມ້ຊຸດນີ້ມັນຈະໄດ້ ໄປໄດ້ສ່ຳໃດຫັ້ນນະ. ຕິດຕາມເບິ່ງ ຈະໄດ້ຂອບຄຸນທາງທີ່ຮັກຫຼາຍໆເນາະ. ສະບາຍດີ ສະບາຍດີເດີເນາະ. ທາງບ່າວຄຳຫຼ້າ ສະບາຍດີເດີເນາະ ສະບາຍດີທາງບ່າວແຊນ ສະບາຍດີ. ໄດ້ ໄດ້ຫາໄມ້ບໍ່? ຊວນ ຊິຊວນບ່າວຄຳຫຼ້າແຫຼະໄປເອົາ. ເອີ ຊວນບ່າວຄຳຫຼ້າໄປເອົາກັບເຈົ້າ ເອົາກຸນແຈລົດໄປນຳ ຍ່າງຕາມຫຼັງລາວເລື້ອຍໆເດີ ແລ້ວບ່າວຄຳຫຼ້າແບກເຈົ້າກໍຍ່າງນັ້ນຊິແລ້ວ ເອົາ ມອບກຸນແຈລົດໃຫ້ເຈົ້າ. ອັນນີ້ຂອງເຈົ້າຖົງ ເມືອເລີຍເດີ. ໃຫ້ເອົາຫຍັງມານີ້ ໃຫ້ຂ້ອຍເອົາຫຍັງມາ? ໃຫ້ເອົາຄ້ອນຕີກັບປີ້ງໄກ່ ມາໃຫ້ລາວບໍ່? ມັນເລື່ອຍ ອໍ ເລື່ອຍຢູ່ໃນຫຼັງນອກພີ້ ເລື່ອຍເອົາໄວ້ພີ້ເລີຍ ເພາະວ່າຊື້ມາໃຫ້ລາວເດ້. ໂອ້ ເຈົ້າ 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 ຊື້ມານຳກັນ ເພາະວ່າມັນເປັນງົບທີ່ວ່າທາງເອື້ອຍເພິ່ນ ອັນ ຝາກມານີ້ແຫຼະ ອັນ ຊື້ນະ. ແຕ່ວ່າເຮົາກໍຍັງ ງົບເຮົາກໍຍັງຢູ່ພີ່ນ້ອງ ຍັງບໍ່ທັນໄດ້ເບິດ ແຕ່ວ່າເຮົາຈະເຮັດໄປເບິ່ງສ່ຳນີ້ກ່ອນນະ. ບັດນີ້ຄືເລື່ອງເກາະເຮືອນຄົວ ເຮົາຊິເກາະທາງໃດ? ທາງ ໂອ້ ທາງຫຼັງ ທາງຫຼັງ ເຮັດທາງຫຼັງເລີຍ. ທາງຫຼັງກ່ອນ ເອົາທາງຫຼັງກ່ອນ ທາງໜ້າເລີຍຈັ່ງວ່າກັນ. ຄັນວ່າມັນຍັງບໍ່ໂອເຄ ເຮົາຈັ່ງຫາມາໃສ່ທາງນີ້ນະ. ໂອ້ ບໍ່ຢູ່ໄດ້ແລ້ວນະ. ເອົາໝ່ອງເຮືອນຄົວກ່ອນ ເອົາໝ່ອງເຮືອນ ໝ່ອງເຮົາຫຼັງໄຟກ່ອນ ໝ່ອງນີ້ຈັ່ງຢູ່ຄົວກິນເນາະ. ສົມມຸດວ່າເຮົາຊິເຮັດຢູ່ນີ້ກ່ອນ ບັດເຮົາບໍ່ໄດ້ເຮັດຫຍັງເດ້ບັດນີ້. ກໍຊິວ່າທາງຂຶ້ນນີ້ນະ ເອົາໝ່ອງນັ້ນກ່ອນ ນ້ຳຊະກ່ອນ. ເອົາຫຼັກໆໝ່ອງເຮັດຢູ່ຄົວກິນກ່ອນເນາະ. ໂອ້ຍ ຍັງບໍ່ທັນໄດ້ເຮັດດອກ ຍັງບໍ່ທັນໄດ້ເຮັດ ວາງແຜນໄວ້ຊື່ ວາງແຜນໄວ້ຊື່ເນາະ. ຍັງບໍ່ໄດ້ເຮັດກໍໄດ້ ເອີຍ ໄດ້ເຮັດຢູ່ດອກ. ເອີ ເອົາ ເອົາໄປ ໄປເອົາເລີຍ ໄປ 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 ໄປຄຳຫຼ້າ ໄປ ເອົາໄມ້ເຈົ້າບໍ່ເຊັນ ເອົາໄມ້ຂຶ້ນເດ້ ຢ້ານເອົາປຽກນ້ຳນັ້ນເດ້ເນາະ ມືດເດ້ ວ່າແລ້ວ. ຄຳຫຼ້າເຂົາຈະ ເຊລຸງເຊີດໄດ້ ຕິ ຄຳຫຼ້າຄືນນີ້ຕິ ບໍ່ພັນເດ້ບໍ່? ປາໂຕ ແຕ່ວ່າເຈົ້າຄອບເພິ່ນໄດ້ບໍ່? ໂດຍ ສັງກະສີມີແລ້ວພີ່ນ້ອງເອີຍ ສັງກະສີ ປະ ມັນພາທັງ ມັນຢ້ານ ບ່າວຄຳຫຼ້າເພິ່ນອັນ ໄປອັນ ເອົາແບກມາໄມ້ມາພີ່ນ້ອງເອີຍ ຈັກວ່າລຸງເສີດລາວໄປແບກເອົາມາແລ້ວບໍ່ຈັກ. ໂອ້ ຈັກວ່າລາວແບກມາ ກີ້ນີ້ທາງວາສະດີແບກມາຢູ່ພີ່ນ້ອງ ແຕ່ວ່າມັນບໍ່ເບິດ ນີ້ກໍຊິໄປແບກມາໃໝ່ບັດນີ້ພີ່ນ້ອງເອີຍ ບ່າວຄຳຫຼ້າເພິ່ນ ເທ້ ຖ້າໄມໂຄນ້ອຍເດ້. ນອນເວັນບໍ່? ກິນເຂົ້າແລ້ວບໍ່ນີ້? ໄດ້ກິນທ່ຽງມື້ນີ້? ແກງໜໍ່ໄມ້. ຕ້ອງເລີຍ ມີໃຜແດ່ເຂົ້າມາຫາເຈົ້າມື້ນີ້? ຍັງ. ຮະ? ມີຜູ້ໃດແດ່ເຂົ້າມາຫາ? ບ່າວບອດນະ. ບ່າວບອດກັບບ່າວຈ້ອຍບໍ່? ໂດຍ. ແລ້ວກໍທາງທີມງານຂ້ອຍແຫຼະເນາະ. ໂດຍ. ພີ່ນ້ອງເອີຍເນາະ ຕອນນີ້ກໍຝົນຕົກພີ່ນ້ອງເອີຍເນາະ ຝົນຕົກ ໂອ້ຍ ພີ່ນ້ອງເອີຍ ຈັກຊິເຮັດໄດ້ສ່ຳໃດແຫຼະພີ່ນ້ອງເອີຍ. ວ່າຄຳຫຼ້າເພິ່ນໄປເບກເອົາໄມ້ກ່ອນ ດຽວຊິພາກັນເຮັດເຮືອນຄົວມື້ນີ້ພີ່ນ້ອງເນາະ. ກະມີ FC ຫຼາຍທ່ານເພິ່ນກໍຄອມເມັນເຂົ້າມາ ໃຫ້ກຳລັງຈິດກຳລັງແຮງໃຈພີ່ນ້ອງເອີຍເນາະ ແລ້ວກະແນະນຳກັນເຂົ້າມາວ່າເຮັດເຮືອນຄົວໃຫ້ທາງບ່າວຄຳຫຼ້າແດ່ເດີ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ມື້ນີ້ກະຖືວ່າມີຂ່າວດີເນາະພີ່ນ້ອງເນາະ ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຊື້ ໃຫ້ທາງທີມງານເຮົາຊື້ໄມ້ມາເຮັດບາດນີ້ພີ່ນ້ອງເອີຍເນາະ ກັບທາງບ່າວແສນເຮົາເປັນສະພານບຸນໃຫ້ພີ່ນ້ອງເອີຍ. ຊື້ໄມ້ 48 ໄມ້ 48 ນີ້ສາມໂຕພີ່ນ້ອງ ສາມໂຕຕັດເຄິ່ງ ເປັນຫົກເສົາ. ຖ້າວ່າຊິແກ່ຍາວມັດບໍ່ໄດ້ພີ່ນ້ອງ ມັນຍາວ ລົດເຮົາມັນແກ່ມາບໍ່ໄດ້ບັດ ກໍເລີຍຕ້ອງໄດ້ຕັດເຄິ່ງພີ່ນ້ອງເອີຍ. ໂຕ ວ່າຄຳຫຼ້າໃຫ້ໃນຍ່າງຄືບູບໄປໂລດເນາະ. ຕົກ ຄືນນີ້ກໍຕົກບໍ່ ວ່າຄຳຫຼ້າ? ຕົກບໍ່? ບໍ່ຕົກບໍ່? ເດີ ເສົາ ຍັງເຫຼືອຕັບໜຶ່ງບໍ່ລຸງ? ແມ່ນແຫຼະ. ເອົາເລື່ອຍມາເລີຍ. ໂອເຄ ໂອເຄ. ພີ່ນ້ອງເອີຍ ຖືວ່າເຮັດເຮືອນຄົວພີ່ນ້ອງມື້ນີ້ເນາະ ເຮັດເຮືອນຄົວ. ເປັນຈັ່ງໃດລະຄືນນີ້ ໄດ້ຮັບຂ່າວດີນອນບໍ່ຫຼັບບໍ່? ກໍເລີຍບໍ່ຝັນບໍ່? ບໍ່ຝັນຫຍັງ. ພີ່ນ້ອງເອີຍ ບັນຍາກາດເປັນຫຍັງຢູ່ຕາມທາງ ຖືວ່າໄກເຕີບໄດ໋ພີ່ນ້ອງເອີຍເນາະ. ຍ່າງໄປນີ້ກໍໄດ້ ກັບໄປກັບມາກໍຕາມໜ້າທອກໜ້າທີ່ທີ່ເຫັນນີ້ແຫຼະພີ່ນ້ອງເອີຍ. ເກີດພາຍຸເຂົ້າພີ່ນ້ອງເອີຍ ຢູ່ທາງ ສປປ ລາວເຮົາພີ່ນ້ອງເອີຍເນາະ. ເບິ່ງພາບບັນຍາກາດໄປນຳກັນເດີພີ່ນ້ອງເດີເນາະ. ນີ້ກໍມາຮອດທາງທົ່ງນາແມ່ປ້າປະເສີດພີ່ນ້ອງເອີຍ. ເຊົ້ານີ້ຈະກົນດິນຢູ່ບໍ່ເຊົ້ານີ້? ບໍ່ໄດ້ຂຸດຊ້ຳເດີບໍ່? ຂຶ້ນມານີ້ ຄືເຂົາເອົາໄມ້ອັນນັ້ນມາ ຂຶ້ນຍ່າງຂຶ້ນມານີ້ເດ້ ໄມ້ແລ້ວ. ໂອ້ ໄມ້ມາເຮັດຫຍັງ ເຮັດເສົາບໍ່? ໄມ້ເສົາ. ຮອດແລ້ວບາດນີ້ພີ່ນ້ອງເອີຍ. ນີ້ໄມ້ຕັບໜຶ່ງ. ເອົາ ພີ່ນ້ອງເອີຍເນາະ ວ່າແລ້ວບາດນີ້ເນາະ. ລັອກລົດໄວ້ກ່ອນ. ອຶບ ຮະ ຍັງຢູ່ເດ້ ຫຼືວ່າເຈົ້າຊິແບ່ງໃຫ້ລາວເລີຍບໍ່? ແບ່ງໃຫ້ລາວເລີຍກໍໄດ້. ປຸງກ່ອນກໍໄດ້ ແບ່ງໃຫ້ທາງແມ່ປ້ານັ້ນ ແບ່ງເຄິ່ງກັນ. ທາງບ່າວຄຳຫຼ້າເພິ່ນວ່າຊິແບ່ງປີ້ງໄກ່ໃຫ້ທາງແມ່ປ້າ. ໂອ້ ພີ່ນ້ອງເອີຍເນາະ. ໂທ້ ບັນຍາກາດພີ່ນ້ອງເນາະ ຝົນຕົກຝົນລິນ ຍາມໄຮ່ຍາມນາພີ່ນ້ອງເອີຍເນາະ. ຖືວ່າຕອນນີ້ກະທາງແມ່ປ້າລາວກະຖືວ່າໄດ້ຮັບຂ່າວດີພີ່ນ້ອງເນາະ ທາງຊ່າງເພິ່ນກະມາສົ່ງໄມ້ 48 ພີ່ນ້ອງເອີຍ. ແອ້ມນີ້ແຫຼະພີ່ນ້ອງເນາະ ເຂົ້າຝາທາງໃນເນາະພີ່ນ້ອງເນາະ ແລ້ວກະທາງເທິງເນາະ ເພາະວ່າຍັງບໍ່ທັນແລ້ວນະພີ່ນ້ອງເອີຍ. ແລະ ບັດນັ້ນກະທາງທ່າຊ່າງແກ້ວເພິ່ນເຮັດວຽກເຮັດງານພີ່ນ້ອງເນາະ ເພິ່ນກະຊິເຂົ້າມາເຮັດໃຫ້ເນາະພີ່ນ້ອງເນາະ. ຕອນນີ້ກະຄືໄດ້ວ່າແຫຼະພີ່ນ້ອງ ຝົນຕົກຝົນລິນຊ່ວງນີ້ພີ່ນ້ອງເອີຍ. ເອົາ ຈັ່ງໃດກໍລໍຕິດຕາມນຳກັນເດີພີ່ນ້ອງເດີເນາະ. ຕອນນີ້ຊ່າງເພິ່ນກໍມາສົ່ງແລ້ວພີ່ນ້ອງເນາະ ໄມ້ 48 ໄມ້ໂຊລາເນາະພີ່ນ້ອງເອີຍ ຂໍໂທດຂໍອະໄພນຳ ເວົ້າຜິດເນາະ. ແຜ່ນໂຊລາ ໄມ້ໂຊລາເຊວ ອັນ ໄມ້ໂຊລາເຊວວ່າຊັ້ນຕິ ແຜ່ນໂຊລາພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ເວົ້າຜິດເວົ້າຖືກແລ້ວພີ່ນ້ອງເນາະ ຂໍໂທດຂໍອະໄພນຳເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດໄປ ຜູ້ໃດກໍບຸກໄຮ່ບຸກນາພີ່ນ້ອງເອີຍເນາະ ຊ່ວງນີ້ກໍໄດ້ເນາະ. ໂອ້ຍ ພີ່ນ້ອງເອີຍ ຄືວ່າໃນຊ່ວງນີ້ຍາມໄຮ່ຍາມນາເດ້. ໂດຍ. ທາງບ່າວຄຳຫຼ້າມີແບ່ງໃຫ້ກັນພີ່ນ້ອງເນາະ ເພາະວ່າລາວກະຄິດເຫັນນະ ຜູ້ເປັນປ້າຜູ້ມີພະຄຸນເນາະພີ່ນ້ອງເນາະ ທີ່ຊົດຊ່ອຍໃຫ້ກັບທາງລາວໂດຍມາຕະຫຼອດເນາະ. ຫຼືວ່າຈະເປັນການຢູ່ການກິນ ເບິ່ງລູກເບິ່ງເຕົ້າຫຍັງຊ່ອຍກັນ ລາວກະຄິດເຫັນຜູ້ມີພະຄຸນຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກະດີໃຈເດ້ພີ່ນ້ອງເນາະ ທີ່ວ່າລາວກະບໍ່ລືມພະຄຸນທີ່ທາງຜູ້ໃຫຍ່ເພິ່ນຊ່ອຍ. ເຄິ່ງໜຶ່ງບໍ່? ເຄິ່ງໜຶ່ງ. ລາວບໍ່ເອົາບໍ່ແຈ່ວນະ? ມາເອົາໂລດຕິ. ໄປ ໄດ້ບໍ່? ໄດ້. ໄປ ຈ້າພີ່ນ້ອງເອີຍ ກັບບັດນີ້ ທີ່ໃໝ່ ທີ່ຂອງທາງບ່າວຄຳຫຼ້າບັດນີ້. ສາທຸ ລົດລັອກແລ້ວບໍ່ພີ່ນ້ອງເນາະ? ບໍ່ສະດີກໍບໍ່ລືມເນາະ. ລົດໄດ້ ໄປພີ່ນ້ອງເອີຍ. ບັນຍາກາດໄປນຳກັນ ບັດນີ້ຂາກັບບັດ ໂທ້ ຖືວ່າມື້ນີ້ພາກັນເຮັດອັນນີ້ກ່ອນພີ່ນ້ອງເອີຍເນາະ ພາກັນເຮັດອັນນີ້ກ່ອນ ເຮືອນຄົວພີ່ນ້ອງ ມື້ນີ້ ໝ່ອງສຳຄັນ ຍັງເຫຼືອເຕົາພີ່ນ້ອງເອີຍ ເຕົານີ້ຍັງບໍ່ມີພີ່ນ້ອງເອີຍເນາະ ເຕົາດັງຟືນດັງໄຟ ຂ້າງຢູ່ຂ້າງນັ້ນແຫຼະ ແຕ່ວ່າເອົາໃສ່ຄຽງ ເຕົາກັບຖ່ານພີ່ນ້ອງເອີຍ ຈັກງົບຈຳນວນນີ້ຖ້າໄດ້ມີເດີພີ່ນ້ອງເດີເນາະ. ນີ້ຄືມີງົບແຄ່ຊື້ໄມ້ມາເຮັດທັງເຮືອນຄົວເນາະ ເອົາມາຫຳລະພີ່ນ້ອງເອີຍ. ໂທ້ ໂອ້ ທົ່ງໄຮ່ທົ່ງນາໄປພີ່ນ້ອງເອີຍ. ໂອ້ ຝົນກໍຕົກຊຸມື້ພີ່ນ້ອງເອີຍ ຕົກຊຸມື້ເອົາຊື່ໆ ຄືວ່າໄດ້ຍາມເພິ່ນເນາະ ຍາມໄຮ່ຍາມນາ ຄູ່ມື້ພີ່ນ້ອງ ຕົກຊຸມື້ແຕ່ວ່າບໍ່ມີນ້ຳ ນ້ຳບໍ່ຫຼາຍ ເພາະວ່າຝົນບໍ່ແຮງພີ່ນ້ອງເອີຍ ຕົກລິນໆຊື່ນະ ແບບເພື່ອວ່າຊິພໍຊິດຳໄດ້ນະ ແຕ່ວ່າສ່ວນຫຼາຍເພິ່ນກະດູດເອົາຈາກນ້ຳໜອງສະພີ່ນ້ອງເອີຍ ດູດນ້ຳສະນ້ຳຫຍັງໃສ່ ຜູ້ໃດມີສະກະດູດໃສ່ນ້ຳສະໃສ່ ຜູ້ໃດບໍ່ມີກະຄືວ່າແລ້ວແຕ່ນ້ຳອ່າງນ້ຳທາມໃຜນ້ຳນ້ຳໃຜກະດຳໄດ້ພີ່ນ້ອງເອີຍ. ຕາມປ່າຕາມດອນເນາະ ຫົນທາງກໍນີ້ແຫຼະເປື້ອນໆ ພີ່ນ້ອງເນາະ ລົດມາກໍຍາກແດ່. ແຕ່ວ່າລົດໄຖເດີນຕາມນັ້ນໄດ້ຢູ່ພີ່ນ້ອງ. ຈ້ະ ໂອ້ ໄດ້ບໍ່ ໄດ້ບໍ່ ປ່ຽນບໍ່ ໄດ້ຢູ່ບໍ່? ບໍ່ ໄດ້ຊິເບຣກຊ່ອຍ. ທາງລຸງລາວກໍຊິເຮັດໄປໄດ້ພີ່ນ້ອງເນາະ. ຈ້ະ ລຸງລາວເລີຍ ຢາກເຮັດໂລດໃດ໋ພີ່ນ້ອງເນາະ ລາວຢາກເຮັດໃຫ້ມັນແລ້ວນະພີ່ນ້ອງ ລາວຢາກໃຫ້ພໍໄດ້ ວ່າຄຳຫຼ້າລາວຊົນລາວເຊົາວານນີ້ ລາວກໍມາ ລາວກໍເຮັດໂລດ. ເຮັດໝ່ອງຂີ້ຕະໄພໃຫ້ກັບທາງບ່າວຄຳຫຼ້າ ທາງລຸງປະເສີດລາວ. ໂອ້ ນ້ຳຄືບົກໄວແທ້ເນາະ. ເພິ່ນປ່ອຍອອກ. ຢ່າເດີ ຢ່າເດີ ວ່າທຸກທີ່ຢ່າເດີ. ອໍ ໂຕ ໂອ້ໂຫ ໄກ່ ສະບາຍດີເດີເນາະ. ໂດຍ ສະບາຍດີ ສະບາຍດີ ບ່າວບອດ. ລູກເພິ່ນໃຫ້ຫາພໍ່ ມື້ນັ້ນເດ້ ເປີດໜ້າຕ່າງ ບໍ່ມີມືຈັບ ວ່າກັນເນາະ. ແມ່ນ ເອົ້າ ເຄິ່ງໂຕໜຶ່ງບາດນີ້ ເພິ່ນລາວແບ່ງໃຫ້ທາງແມ່ປ້າ. ເຄິ່ງໂຕໄປນຳແມ່ປ້າ. ແມ່ນ ລາວແບ່ງໃຫ້ແມ່ປ້ານຳລາວວ່າ. ເອົ້າ ມານີ້ຕັ້ງເສົາເລີຍ. ໂອ້ຍ ລວນກັນນະ. ໂອ້ ຂະໜາດວ່າຝົນເຊົາກັນວ່າຊັ້ນ ຝົນຍັງບໍ່ໄດ້ເຊົາຊ້ຳ ເນາະ. ລວນດີລູກປະເສີດໄດ໋. ເຮັດຜັງລົງອີກບໍ່? ຮະ? ຜັງລົງອີກບໍ່? ບໍ່ຕ່ຳບໍ່? ບໍ່ ໄດ້ຢູ່ນະພໍ່ເນາະ. ພໍດີແລ້ວຊ່ຳນີ້ນະ ເພິ່ນກົວເນາະ ມັນພໍດີງາມເລີຍວ່າຊັ້ນຕິ. ບ່າວຄຳຫຼ້າເອົາລູກຊາຍຊະກ່ອນກໍໄດ້. ເອົາລະລູກເຈົ້າ ແຕ່ວ່າຢາກກິນເຂົ້າບໍ່ຈັກ. ເອົາປີ້ງໄກ່ໃຫ້ປ້ອນເພິ່ນໄປ ປີ້ງໄກ່ປ້ອນເພິ່ນໄດ້ກໍໄດ້ຫະ. ໂອ້ ໄດ້ເລື່ອງ ໄດ້ເລື່ອງ. ເລກຄ້ອນຕີບໍ່? ຄ້ອນຕີອັນໜຶ່ງນະ. ເອີ ມີຢູ່ນະ. ເອົາເພິ່ນ ເອີ ໄປເລີຍດິ. ຕົ້ນແລ້ວກໍ ຂະໜາດເລີຍ. ເອົາເບິ່ງ ເອົາເບິ່ງຕົວນີ້ ເພາະວ່າເຮົາເນາະ ແມ່ນ ນີ້ງາມເລີຍເວີຍ. ບັດນີ້ເຮົາກໍເອົາເລີຍໄປ ເຮົາຊິເອົາເລີຍມາພີ້ບໍ່ ຫຼືວ່າເອົາເລີຍມາພຸ້ນກໍໄດ້ ໄດ້ເນາະ. ເອົາເລີຍມາທາງນີ້ກໍໄດ້ບໍ່? ເລີຍມາທາງນີ້ກໍໄດ້. ເອີ ເລີຍມາທາງນັ້ນມັນຈະບໍ່ເຈາະກັບອັນທາງກັອກຫັ້ນ. ຈັບເອົາເນາະ. ເພາະວ່າສັງກະສີມັນຫົກແຜ່ນນະ ໃຫ້ມັນເລີຍອອກມາເລີຍຊີ້ນະ. ເຮົາໃສ່ອີກເສົາໜຶ່ງ ສອງເສົາ ຂຶ້ນອີກ ໃສ່ອີກສອງເສົາ ຂຶ້ນອີກໜ້ອຍໜຶ່ງ. ອີກ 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 ໂອເຄ ໂອເຄ ຫັ້ນເລີຍ ຫັ້ນແຫຼະ ຂຶ້ນອີກລູກໜຶ່ງລູກເອີຍ. ເອົາຂຶ້ນອີກທາງລູກ ຂຶ້ນອີກໜ້ອຍໜຶ່ງ. ໂອເຄ ເຂົ້າເລີຍ ຈ້າງເລີຍ. ເດີ ຄືອັນພໍ່ບໍ່ສົ່ງ ໂດຍ ໂດຍ ໂດຍ. ເອີ ເນາະ. ໂດຍ ສະບາຍດີ ດຳນາບໍ່ນີ້? ມາຫາຄົນວານ ມາຫາຄົນວານ. ມາວານບໍ່ເສຍໄປດຳນາຊ່ອຍບໍ່? ໄປດຳນາຊ່ອຍບໍ່? ແມ່ນ. ອໍ ມາວານເພິ່ນດຳນາຊ່ອຍ. ຍັງຫຼາຍບໍ່ອ້າຍ? ໂອ້ ຍັງຫຼາຍ. ຫາກະດຳນາ ເອົາວານມື້ດຳນາ. ເອີ ວານບ່າວສາລີໄປດຳນາ. ວານເອົາບ່າວສາລີເດີ ມື້ແລງເດີ. ຂ້ອຍນັ້ນ ມື້ນີ້ນະ ຂ້ອຍບໍ່ໄດ້ຕຽມຊຸດມາເລີຍມື້ນີ້ນະ. ໂອ້ ມື້ອື່ນ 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 ມື້ອື່ນເນາະ. ເອີ ເອີ ຕຽມຊຸດມາແລ້ວ. ມື້ນີ້ໄຖໄວ້ເລີຍ. ເອີ ມື້ນີ້ບໍ່ໄດ້ຕຽມຊຸດມາ ມື້ນີ້ລົດບໍ່ແຊນເປື້ອນ. ໄຖໄວ້ເລີຍ. ເອີ ເຮັດຖືກກ້ວຍເພິ່ນໃຫ້ ວ່າຊິເວົ້າວ່າມື້ນີ້ ລາວວ່າມື້ອື່ນເນາະ ຕ້ອງໄດ້ຕຽມຊຸດມາແລ້ວມື້ອື່ນນີ້. ບໍ່ໄດ້ວ່າສະດວກສະບາຍ ເວລາສາລີບໍ່ມາຊ້ຳ. ເອີ ຢຸດບໍ່ຕິ. ບໍ່ມາຢູ່ດອກເນາະ. ມາວ່າຂອງລາວມາເຮັດວຽກບັດນີ້. ແນ່ນອນນີ້ກະຝົນຕົກຝົນລິນກະເຮັດເລີຍພີ່ນ້ອງເນາະ. ຝົນຕົກກະແຂ່ງ ນ້ຳບໍ່ແກ່ງກະລຸຍ. ເຮັດໃຫ້ວານນີ້ກໍລອງເລີຍແຫຼະວານນີ້ນະ. ຂ້ອຍວ່າເບື້ອງນີ້ຢາກຕ່ຳເບື້ອງນີ້ ເບື້ອງທາງນີ້ ຝົນລອງເລີຍເນາະ. ເບື້ອງຊ້າຍພີ້. ເອີ ຄືພໍດີຢູ່ວ່າ ເນາະ. ຮະ ບໍ່ຕ່ຳເດ້ຂ້ອຍວ່າ. ຕີນ ຈັບນ້ຳແຂງໃໝ່ແມ່. ຕີນໂຕນີ້ໄດ໋ ຕີນເສົາໄດ໋ ຂ້ອຍບໍ່ໄດ້ວ່າທາງເທິງໄດ໋. ບໍ່ຖືກທາງມັນຊື່ໆ. ຮະ ຈະເບິ່ງບໍ່ຖືກທາງວ່າ. ຕ່ຳເຫຼືອວະ. ຕ່ຳຢູ່ໄດ໋ໜ້ອຍໜຶ່ງ. ທາງເໜືອຕ່ຳເນາະ. ເອີ ທາງນີ້ ເອີ ຕ່ຳໄດ໋. ຕ່ຳບໍ່? ເອີ ຂຶ້ນອີກໜ້ອຍໜຶ່ງ ຍົກຂຶ້ນອີກໜ້ອຍ ຕີນເສົານະ. ເອີ ໂອ້ ສູງໂພດບັດນີ້. ໂອເຄ ໄດ້ແລ້ວບາດນີ້. ເອົາຈິກດິນລົງກ່ອນເນາະ. ຄືແລ້ວບາດນີ້. ແມ່ນແລ້ວ. ເອົາມາບໍ່ບົດ. ເຮີ້ຍ ບໍ່ຈ່ອຍ ມັນຊົນຝົນນຳຂ້ອຍພີ້. ກັນຝົນບໍ່ໂທລະສັບເຈົ້ານະ? ກັນຝົນຢູ່. ເອີ ໂທລະສັບຂ້ອຍກັນຝົນເລີຍ. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງແລ້ວເນາະ. ເພາະວ່າຊິຖາມຂ້ອຍອີກແລ້ວນີ້ນະ. ໄດ້ເລື່ອງແລ້ວເນາະ. ເຮັດທາງໜ້າ ເຮັດທາງຫຼັງກ່ອນມື້ນີ້ ເຮັດທາງຫຼັງກ່ອນ ເພາະວ່າເຮົາມີແຜນຈັ່ງໃດ ເຮົາຈັ່ງເອົາທາງໜ້ານະ. ທາງຂ້າງເນາະ. ແມ່ນໆ ທາງ ທາງໜ້າ. ຍາກດອກ. ຍົວນີ້ຄຳຂຶ້ນແລ້ວແມ່ນຫັກໂລດເດ້. ຍົວລົດນີ້. ເຮີ້ຍ ກັບພຸຍເດ້. ບໍ່ໄດ້ໃຫ້ຂຶ້ນເດ້. ກັບພຸຍມື້ນັ້ນເດ້. ໂອ້ ຂຶ້ນບໍ່ໄດ້ດອກ. ຄົນຂຶ້ນມາແລ້ວ. ເອົາ ບໍ່ ເອົານີ້ ເຮົາເຮັດແບບບໍ່ໄດ້ງອຍເດ້. ອັນນີ້ມັນລຸ້ນຂຶ້ນເນາະ. ມັນ ແມ່ນ ຂຶ້ນເນາະ. ມັນລຸ້ນງອຍເດ້. ແຕ່ວ່າລຸ້ນໄມ້ 48 ເບິດນະ ໄດ້ຂຶ້ນຢູ່. ເອີ 48 ເບິດຄືກັນນັ້ນຢູ່. ແມ່ນ. ຝາກນຳໄດ້ໂທລະສັບນະ. ເອີ ຝາກໃນໂທລະສັບບໍ່? ເອີ ຊິເຂົ້າໄປເບິ່ງກ່ອນ. ຊິໄປ ເຈົ້າຊິໄປຕັດຕອກຕະປູບໍ່ ວ່າວັດນະ? ບໍ່ ບໍ່ ບໍ່ເບິ່ງ. ໂອ້ ເປັນເນາະ ຢູ່ແກ້ໄຂໄປກ່ອນ. ເອີ ບໍ່ອອກພຸ້ນ ບໍ່ອອກພຸ້ນ. ເອີໆ ພໍດີບັດນີ້ເນາະ. ງາມເນາະ. ບໍ່ແມ່ນສ້າງເດ້ ມາແລ້ວ. ພໍໄດ້ຖູໆໄຖເນາະ ແກ້ຄັດ. ເອົາ ມັນກະ ຖ້າເຮົາມຸງຂຶ້ນກໍແມ່ນຝົນບໍ່ໄດ້ຕົກຖືກແລ້ວແຫຼະ. ເອົາໂລດ ຄຳລາ ໄດ້ດັງໄຟໜຶ້ງເຂົ້າເນາະ. ແມ່ນ. ຊື້ແລ້ວບໍ່ເຕົາ? ເຕົາຍັງ ຍັງຢູ່ໃດ໋. ບໍ່ມີ ບໍ່ມີງົບຊື້. ຊື້ມາເລີຍເດີ. ຖ່ານພ້ອມໄດ້ບໍ່ບອດ? ຖ່ານພ້ອມໄດ້ ວ່າຊັ້ນ. ບໍ່ຕ້ອງມີ ບໍ່ມີເຕົາມັນຕ້ອງມີຖ່ານເດ້ເນາະ. ແຕ່ວ່າມານຳກັນ. ເອີ ຄູ່ກັນໄດ໋. ເບິ່ງມາອີກວ່າຄຳລະ ຂອງໝູ່ມັນ ມາອີກ. ເອີ ໂອເຄ ໃສ່ອີກເສັ້ນໜຶ່ງເນາະ. ເອົາໃສ່ອີກເສັ້ນໜຶ່ງ. ມາຊື້ຕຽງຍັງບໍ່ໄດ້ແລ້ວ. ຄັນຄືວ່າໄມ້ເຮົາຍັງເຫຼືອນະ ເຮັດໂຄງທາງໜ້າໄວ້ເລີຍໂລດກໍໄດ້ພໍ່ເອີຍ. ແມ່ນໆ. ເອົາໄມ້ເຮົາເຫຼືອນະ ເຮົາຈະຮູ້ວ່າສັງກະສີຈັກແມັດເນາະ ຈັກຟຸດ. ແມ່ນໆ ເຮັດໂຄງໜ້າໄວ້ເລີຍກໍໄດ້. ເດີ ເບິ່ງຄົນກ່ອນ. ໂດຍ ໂດຍ ໂດຍ. ໂອເຄ ອ້າຍ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ດຽວມື້ຈະໄປດຳນາຊ່ອຍ. ຢູ່ນີ້ບໍ່ມີຄົນບໍ່? ບໍ່ເອົາໄປຕິ. ຕົວນີ້ບໍ່ແມ່ນຄົນບໍ່? ຕົວນີ້ເຮົາບໍ່ໄດ້ຊ້ອນສອງເນາະ. ມັນເອົາຊ້ອນອີກເນາະ ຄືຊິຫັກເດ້ຕົວນີ້. ເອີ ເຮົາຕົວນີ້ເດ້. ຕອກແລ້ວ ແລ້ວກັນແລ້ວລະ. ບໍ່ ຕົວນີ້ເດ້ເຮີ້ຍ. ບໍ່ໄດ້ຂຶ້ນໄດ໋. ບໍ່ ຢ້ານວ່າ ບໍ່ເອົາ ເອົາຄັນໄມ້ນັ້ນເຫຼືອ ເອົາໄມ້ນີ້ມາຕອກໄວ້ ເອົາຫຍັງແຊມເນາະ. ຕັ້ງເຮັດເຊັ່ນເນາະ. ຖືມືບໍ່ຄຳຫຼາບບໍ່ ລອງດູເທື່ອອັນນັ້ນເນາະ. ຊິດຶງມາອີກ ດຶງມາ. ບໍ່ຄຳຫຼາບໄດ້ ແມ່ນ ຕໍ່ໄປຫາທາງອ້າຍນະ ຕໍ່ໄປອີກ. ເອີ ໂອເຄ ເອົາເດີບາດນີ້. ແລ້ວກໍບໍ່ໄມ້ ໂອ້ ຄັກ ຄັກອີ່ຫຼີບໍ່ຄຳຫຼາບເນາະ. ເນາະ ເພາະວ່າລາວ ພວກເຮົາບໍ່ກັດຕີນລາວບາດນີ້ນະ. ເອີ ວານນີ້ລາວກິນອັນນັ້ນນະ ແມງມັນບໍ່? ແມງມັນນະ ເຈົ້າກ້າກິນບໍ່? ແມງມັນແບບໃດ? ດຽວມື້ນີ້ໃຫ້ລາວຂຸດໃຫ້ກິນອີກມື້ນີ້. ແມ່ພວກນະບໍ່? ເອີ ບໍ່ແມ່ນໃດ ຄົນລະຢ່າງກັນອີກໃດ. ບໍ່ໄດ້ຄົນລະຢ່າງເລີຍ ແມ່ພວກນະມາບໍ່? ມື້ນັ້ນລາວຍັງກິນໄຂ່ມົດເລີຍເນາະ ມື້ວານນີ້ແຫຼະ. ແມງມັນແບບໃດລະ? ແມ່ແດງໆນັ້ນເດ້. ບອກເພິ່ນດີກວ່າຄຳຫຼາ ຢູ່ໃນປວກ ໂຕແດງ ໆ ກິນດິບນະບໍ່? ເອີ ຂ້ອຍກໍກິນຄືກັນຫວານ. ແມງມັນ ແມງມັນ ແຊບເດ້. ໂອ້ ແມງຢ່າຄືຕໍ່ນັ້ນເວັ້ນນະ. ແມ່ນໆ ນັ້ນແຫຼະ ນັ້ນແຫຼະ. ງໍໆໄດ໋. ກິນດິບນະບໍ່? ຢູ່ຂ້ອຍກໍຢ້ານຄືກັນເດ້. ຍິ່ງເວົ້າຍິ່ງກິນຍິ່ງມັນໂຕເອີຍ. ໂອ້ຍ ແຮງບໍ່ຢາກເຊົາ. ບໍ່ເວົ້ານຳລະ ຄັນວ່າກິນລະມັນນັ້ນນະ. ຄິດຄື ໂອ້ຍ ເປັນໄດ້ເລື່ອງເລີຍເນາະ. ຄັກແລ້ວ ຄັກແລ້ວ. ເຮັດຖີ່ ໆ ມັນຈັ່ງແໜ້ນບໍ່? ຈັ່ງແໜ້ນໜາດີ. ຕົວນີ້ດຶງ ຕົວນັ້ນດຶງກັນນະ. ເອົ້າ ບ່າວຈິດໄປໄດ້ ນັ່ງໄຫຼ ນັ່ງໄຫ້ຜູ້ດຽວບໍ່? ຈັ່ງຫວະ ນັ່ງນຳລາວເດ້ ຂ້ອຍຊິໄປສຳພາດລາວກັນ. ໃຫ້ຖາມເບິ່ງດູ ດູຫາ. ຖັງມາ ມຸງເລີຍບໍ່ນີ້? ຖັງມາ ຖັງບໍ່ຄຳລະຜູ້ ຕອກຂ້າງນີ້ກ່ອນເດ້ ຕອກຕົວນີ້ກ່ອນ ຕອກທິກກ່ອນເນາະ. ແມ່ນ ສັງກະສົນ ວ່າເຮົາ ໄມ້ເຮົາມັນພ້ອມນີ້ເນາະ. ສົ້ນໄມ້ເຮົາກໍຕັດເອົາຕົວນັ້ນເນາະ. ເປັນຊ່ວງໂລດເນາະ. ຈັບໃສ່ໄດ້ເປັນຮູບເປັນຊ່ວງໂລດເນາະ. ໄວເນາະ. ເອີ ບຶບບັບ ບຶບບັບ ບຶບບັບເລີຍ. ທັນໃຫ້ໄດ້ເມືອຢູ່ຕອນແລງນີ້. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິໄດ້ຈົບຄລິບຊະກ່ອນບາດນີ້ ພີ່ນ້ອງເອີຍເນາະ. ຈົບແລ້ວເດ້ ມາແຕ່ພຸ້ນເດ້. ເອົາ ສະບາຍດີ ຈົບຄລິບກ່ອນເດ້. ສະບາຍດີ ພີ່ນ້ອງເອີຍເນາະ ສະບາຍດີ.